ຕອນນີ້ອິດປ້າແດບລິນບໍ່ເຂົ້າໃຈວ່າເປັນຫຍັງທາງຄືວ່າຍຸບຫັ້ນນາ. ສະບາຍດີທ່ານຜູ້ຊົມ, ຕອນນີ້ປ້າແດບລິນຢູ່ທີ່ບໍລິເວນແຖວໆບຶງທາດຫຼວງນະ. ນີ້ເປັນຄອງນະ ເປັນຄອງ ເປັນຮ່ອງລະບາຍນ້ຳຢູ່ນີ້. ທາງພຸ້ນຫັ້ນຈະເປັນທາງໄອເຕັກ ທາງພຸ້ນ. ນີ້ປ້າແດບລິນຢູ່ທີ່ບຶງທາດຫຼວງນີ້. ຕອນນີ້ຢູ່ທີ່ບຶງທາດຫຼວງ ເຂົາເຈົ້າກຳລັງມີການຖົມດິນຢູ່ຈຸດນີ້ຫັ້ນ. ເບິ່ງແມ້ ຖົມດິນແບບນີ້ເລີຍເນາະ. ໜ້າຈະກຳລັງຈະມີໂຄງການກໍ່ສ້າງຕຶກ ຫຼືວ່າເປັນສະໜາມກອບບໍຫື? ເຂົາເຈົ້າຖົມດິນເປັນເນີນ ເປັນເນີນແບບນີ້ ເພິ່ນຊິເຮັດເປັນສະໜາມກອບບໍ ຫຼືວ່າຈັ່ງໃດ? ອັນນີ້ເຮົາກໍບໍ່ແນ່ໃຈແລ້ວ. ອັນນີ້ກໍໜ້າຈະເປັນໜອງນ້ຳເນາະ ຕາມເບິ່ງນີ້ເຮັດເປັນຂຸມເປັນຫຍັງລົງໄປແບບນີ້ນະ. ທາງພຸ້ນກໍຈະເປັນຕຶກຄອນໂດ ອາພາດເມັນ ໂຮງແຮມ ອີ່ຫຍັງຕ່າງໆນານາເນາະ ຢູ່ໃນເຂດເສດຖະກິດພິເສດບຶງທາດຫຼວງ. ພິເສດຫຼືວ່າສະເພາະວະ? ເຂດເສດຖະກິດສະເພາະບຶງທາດຫຼວງນະ ໜ້າຈະເວົ້າແບບນີ້ຫຼາຍກວ່ານະ. ຕາມເບິ່ງນີ້ໜ້າຈະເປັນສະໜາມກອບນະ ຕາມທີ່ວ່າເບິ່ງດ້ວຍສາຍຕານະ ເພາະວ່າເຂົາເຈົ້າມາຖົມດິນເຮັດເປັນເນີນ ເປັນເນີນ ເປັນເນີນແບບນີ້ເນາະ ເຮັດເປັນເນີນພູ ເນີນພູຫຍັງແບບນີ້. ເບິ່ງເຂົາເຈົ້າຖົມດິນແລ້ວ ຕອນນີ້ລົມມາແຮງໆເນາະ ເຮັດໃຫ້ມີຝຸ່ນປິວຂຶ້ນມາແບບນີ້ເລີຍ. ດຽວຊູມໃຫ້ເບິ່ງເດີ. ເຫັນໄໝ? ເຂົາເຈົ້າກໍຖົມດິນໄປກວ້າງໃຫຍ່ເລີຍເນາະ ຖົມດິນໄປກວ້າງໃຫຍ່ເລີຍ ພື້ນທີ່ນີ້ ຖົມໄປພຸ້ນເລີຍນະ ເປັນເນີນ ເປັນເນີນ ເປັນເນີນແບບນີ້ ເປັນເນີນພູແບບນີ້. ທາງພຸ້ນກໍຈະເປັນພັດຕາຄານເນາະ ລົມແຮງຂະໜາດຕອນນີ້ ລົມພັດມາແຮງເນາະ. ກໍມື້ນີ້ຫັ້ນ ມື້ປ້າແດບລິນຖ່າຍວິດີໂອເປັນມື້ວັນທີ 18 ເນາະ ມື້ວັນສຸກ ເດືອນເມສາ ປີ 2025 ກໍຫາກໍແລ້ວປີໃໝ່ລາວໄປເມື່ອສອງມື້ສາມມື້ຜ່ານມານີ້ເນາະ ກໍຫຼາຍໆຫ້ອງການ ຫຼາຍໆບ່ອນ ຫຼາຍໆທີ່ກໍຍັງບໍ່ທັນໄດ້ກັບສູ່ພາວະປົກກະຕິໃນການເລີ່ມການເຮັດວຽກເທື່ອນະ ກໍຍັງເປັນມື້ພັກມື້ຫຍັງຢູ່ເນາະ. ແຕ່ວ່າມີລົມພັດແຮງເລີຍ ຕາມກົມອຸຕຸນິຍົມລາຍງານໃນມື້ນີ້ບອກວ່າຈະມີພາຍຸ ແລ້ວກໍຝົນຕົກທົ່ວປະເທດລາວ ປະມານກວມເອົາ 50% ຂອງພື້ນທີ່ໃນປະເທດລາວ. ແລ້ວກໍເມື່ອກີ້ນີ້ເບິ່ງໃນເຟສ ມີຂ່າວພາຍຸເຂົ້າຢູ່ຫຼາຍບ່ອນເລີຍ ບໍ່ວ່າຈະເປັນທາງທ່າແຂກ ທາງຫຼວງພະບາງເນາະ ເຫັນມີທາງເມືອງປ່າອູ ທາງແຂວງຫຼວງພະບາງຫັ້ນນະ ບ້ານຫຍັງເກາະ ບ້ານປ່າອູຫວາ ປ້າ ລົມພັດມ່ວງຫຼົ່ນແທ້ຫຼົ່ນວ່າເນາະ. ເຫັນວິດີໂອເຂົາເຈົ້າຖ່າຍລົງຫັ້ນນະ ແລ້ວກໍທາງທ່າແຂກຫຍັງຝົນກໍຕົກ ແຕ່ວ່າທາງນະຄອນຫຼວງວຽງຈັນຫັ້ນຝົນຍັງບໍ່ທັນຕົກ ອາດຈະຕົກຢູ່ບາງຈຸດບໍ. ມື້ນີ້ກໍບອກວ່າໃນນະຄອນຫຼວງວຽງຈັນກໍຈະມີຝົນຕົກກວມເອົາ 50% ຂອງພື້ນທີ່ໃນນະຄອນຫຼວງວຽງຈັນເຊັ່ນດຽວກັນໄດ໋. ແຕ່ວ່າປ້າແດບລິນຂັບລົດເລາະມາຍັງບໍ່ທັນເຫັນມີຝົນຕົກຫຍັງເທື່ອເນາະ. ດຽວຈະຂັບລົດເລາະເບິ່ງບໍລິເວນແຖວໆບຶງທາດຫຼວງນີ້ເດີ ວ່າຕອນນີ້ມີການປ່ຽນແປງປ່ຽນໄປແນວໃດ ແລ້ວກໍຈະພາໄປອັບເດດເບິ່ງເສັ້ນທາງຢູ່ທີ່ເສັ້ນທາງເສັ້ນໃຫຍ່ທີ່ຜ່າໃຈກາງບຶງທາດຫຼວງ ຕັດຜ່າບຶງທາດຫຼວງນີ້ໄປ ທີ່ມີການເປ່ເພ ແລ້ວກໍມີເປັນຂ່າວເປັນຫຍັງ ຈະໄປເບິ່ງວ່າເຂົາເຈົ້າມີການປ່ຽນແປງຫຍັງແນວໃດເນາະ. ກໍບໍ່ແປກທີ່ເສັ້ນທາງມັນມີການເປ່ເພ ກໍໜ້າຈະເນື່ອງມາຈາກລົດຕັ້ງດິນ ເອົາດິນມາຖົມນີ້ເນາະ ເພາະວ່າເລີ່ມຕັ້ງແຕ່ຈຸດທີ່ບໍ່ມີລົດບັນທຸກຕັ້ງດິນນີ້ທ່ຽວ ກໍຄືຕັ້ງແຕ່ຈຸດເບື້ອງແຖວເຄິ່ງກາງອອກມາຫາໂພນທັນ ກໍຄືເສັ້ນທາງກໍຍັງດີ ຍັງສັນຈອນໄດ້ປົກກະຕິ ແຕ່ວ່າຕັ້ງແຕ່ຈຸດທີ່ມີລົດບັນທຸກເຂົ້າມານີ້ ແລ້ວກໍອອກໄປທາງໂນນຫວາຍຫັ້ນນະ ມັນຈະເປ່ເພເນາະ ທາງກໍຈະຫຼຸບລົງ ເພາະວ່າແຖວໆນີ້ມັນເປັນພື້ນທີ່ເປັນບວມ ເປັນບຶງຫັ້ນນະ ກໍຄືບຶງທາດຫຼວງ ແລ້ວເພິ່ນມາຖົມຂຶ້ນແບບນີ້ເນາະ ຢູ່ໃຕ້ດິນນີ້ກໍອາດຈະເປັນນ້ຳເປັນຫຍັງຈັ່ງຊີ້ນະ ແລ້ວກໍມັນອາດຈະບໍ່ແໜ້ນດີ ບໍ່ຮັບນ້ຳໜັກລົດບໍ່ໄດ້ຫຼາຍຊີ້ນະ ກໍເລີຍເຮັດໃຫ້ແບບຖະໜົນຫັ້ນຍຸບລົງ ແລ້ວກໍເຂົາເຈົ້າກໍເອົາດິນເອົາຫຍັງມາຖົມ ແລ້ວດຽວຈະພາໄປອັບເດດເບິ່ງນະວ່າເປັນຈັ່ງໃດ ລົມແຮງຂະໜາດເລີຍຕອນນີ້. ດຽວຂັບລົດເລາະເບິ່ງນະ ບຶງທາດຫຼວງ ຕອນນີ້ການປ່ຽນແປງໄປແນວໃດແດ່ ກໍມີການກໍ່ສ້າງ ແລ້ວກໍມີການ ຕັ້ງດິນ ເອົາຂົນດິນມາຖົມຫຍັງ ກໍເຮັດໃຫ້ເສັ້ນທາງຫຍັງກໍຈະແດງໆແດ່ເນາະ ຊ່ວງນີ້ຢູ່ທີ່ບຶງທາດຫຼວງ. ດຽວໄປຕາມເບິ່ງບັນຍາກາດນຳກັນ. ບາງບ່ອນກໍດິນກໍຫຼຸບແບບນີ້ເນາະ ເຂົາເຈົ້າໜ້າຈະເນື່ອງມາຈາກລົດບັນທຸກຫັ້ນແຫຼະ. ແມ່ ເຂົາເຈົ້າຖົມດິນປັບພື້ນທີ່ໄປແຖວນີ້ເຕັມໄປໝົດເລີຍ. ແຖວນີ້ກໍໜ້າຈະມີການສ້າງຕອກສ້າງຕຶກເນາະ ແລ້ວກໍບໍ່ແນ່ໃຈວ່າອັນໂຕທີ່ວ່າຕຶກແຝດຈະເປັນຕຶກທີ່ສູງທີ່ສຸດໃນປະເທດລາວນະ ບໍ່ແນ່ໃຈວ່າຈະສ້າງຢູ່ຈຸດໃດຂອງບຶງທາດຫຼວງນະ. ກໍຄືແຖວນີ້ກໍເປັນເຂດ ເປັນພື້ນທີ່ຂອງບຶງທາດຫຼວງທັງໝົດເລີຍນະ. ກຳລັງເຄຍພື້ນທີ່ຢູ່. ທາງພຸ້ນກໍຈະລົດຂົນດິນເຂົ້າມານະ. ທາງພຸ້ນກໍຈະເປັນຕຶກຄອນໂດ ອາພາດເມັນບໍ ຫ້ອງການໃຫ້ເຊົ່າປະມານນັ້ນນະທຸກຄົນ ກໍເຕັມໄປໝົດເລີຍ. ອັນນີ້ກໍກຳລັງຈະສ້າງຕຶກເຊັ່ນດຽວກັນນະ ນີ້ກໍ ແຕ່ຕຶກນີ້ຄືວ່າປະໄວ້. ເປັນຕຶກຄອນໂດ ຕຶກອາພາດເມັນນະ ແຖວນີ້ກໍກຳລັງມີການພັດທະນາໄປເລື້ອຍໆ. ດຽວປ້າດິນວ່າຈະລອງຂັບລົດເຂົ້າໄປໃນນີ້ເດີ ວ່າຈະເປັນຈັ່ງໃດ. ຈຸດນີ້ຈະມີໂຮງແຮມ ມີຫຍັງຢູ່ໃນນີ້ເນາະ ມີບໍລິສັດ ບໍລິສັດຫຼັກຊັບ. ອໍ ໄດ້ເຂົ້າໄປໃນນີ້ ໜ້າຈະເຂົ້າໄປບໍ່ໄດ້ ໜ້າຈະມາໄດ້ແຕ່ແຖວນີ້. ເອົາປະມານນີ້ ດ້ານໃນນີ້ ແຕ່ວ່າເຂົ້າໄປໃນນີ້ຈະຕ້ອງແບບວ່າມີຄີກາດ ມີອີ່ຫຍັງບໍ່ ອັນນີ້ກໍບໍ່ແນ່ໃຈນະ. ຈຳປາ ຣີຊິເດັນ ເພິ່ນໃສ່ ເປັນພື້ນທີ່ທີ່ຢູ່ອາໄສນະ ຈະເປັນຕຶກ ເປັນຕຶກ ຕຶກອາພາດເມັນ ຕຶກຄອນໂດ ປະມານນັ້ນ ຢູ່ໃນນີ້. ດຽວຈະພາໄປເບິ່ງບ່ອນຈຸດທີ່ວ່າມີການເປ່ເພຂອງເສັ້ນທາງ. ອັນນີ້ກໍຈະເປັນອອກໄປທາງໂພນທັນນະ ອອກໄປທາງໂພນທັນ. ດຽວຈະໄປເບິ່ງຈຸດທີ່ວ່າມີການເປ່ເພ ເຂດເສດຖະກິດພິເສດບຶງທາດຫຼວງ. ເພິ່ນໃຊ້ຄຳວ່າພິເສດເນາະ. ປ້າດາວດິນເຂົ້າໃຈວ່າເປັນ ເມື່ອກ່ອນຄືວ່າໄດ້ ບ່ອນທາງໜ້າເຂົ້າຄືວ່າເປັນສະເພາະ ເຂົາເຈົ້າວ່າຝົນມາແລ້ວໄດ໋ນີ້ ຝົນມາປ່ອຍໆແລ້ວໄດ໋ນີ້. ກໍຝົນຕົກຫຼາຍຈຸດຫຼາຍບ່ອນເລີຍເນາະ ໃນປະເທດລາວກໍກວມເອົາ 50 ເປີເຊັນ ດັ່ງທີ່ກົມອຸຕຸນິຍົມບອກມາເນາະ. ແຕ່ວ່າບາງບ່ອນກໍມີລົມແດ່ ມີຝົນແດ່ເນາະ ກໍໃຫ້ລະມັດລະວັງກັນເລື່ອງຕົ້ນໝອກຕົ້ນໄມ້ ເລື່ອງສິ່ງກໍ່ສ້າງອີ່ຫຍັງຕ່າງໆ ທີ່ຈະຕົກ ທີ່ຈະລົ້ມຕ່າງໆເນາະ ເພາະວ່າອັນຕະລາຍເດ້. ເສຍດາຍໝາກມ່ວງນະ ໝາກມ່ວງກຳລັງເລີ່ມຈະແກ່ເນາະ ເລີ່ມຈະແກ່ ອີກຈັກ 1 ເດືອນນີ້ກໍຈະໄດ້ກິນໝາກມ່ວງສຸກແລ້ວ. ແຕ່ວ່າລົມມາແບບນີ້ນີ້ ໝາກມ່ວງຫຼົ່ນກັນຫຼາຍເລີຍ. ຈະສັງເກດເຫັນມີດິນມີຫຍັງແດງໆ ນີ້ກໍຄືລົດຕາງດິນມາ ລົດຕາງດິນມາຖົມ ກໍເລີຍເຮັດໃຫ້ເສັ້ນທາງຫັ້ນມີດິນ. ເຫັນບໍ່? ຕັ້ງແຕ່ຈຸດນີ້ໄປກໍຄືທາງຈະເປ່ເພເນາະ ແລ້ວກໍມີຝຸ່ນມີຫຍັງ ເພາະວ່າລົດຕາງດິນມາແຕ່ນອກເມືອງເນາະ ແລ້ວກໍຕາງດິນມານີ້ ແລ້ວກໍເຂົ້າໄປບ່ອນຈຸດທີ່ປ້າດາວດິນເລີ່ມຕົ້ນຖ່າຍວິດີໂອໃຫ້ທຸກຄົນເບິ່ງຫັ້ນນະ ນີ້ ລົດຕາງດິນທັງໝົດເລີຍນີ້ ກໍເລີຍເຮັດໃຫ້ທາງນີ້ຍຸບ. ອໍ ຕອນທຳອິດປ້າແດວລິນບໍ່ເຂົ້າໃຈວ່າເປັນຫຍັງທາງຄືວ່າຍຸບຫັ້ນນະ. ແລ້ວນີ້ມາເຂົ້າໃຈແລ້ວ ກໍຄືລົດຕາງດິນໄປເທດິນຢູ່ບ່ອນຈຸດປ້າແດວລິນເລີ່ມຖ່າຍວິດີໂອຫັ້ນນະ ທີ່ວ່າອາດຈະເປັນສະໜາມກອບບໍ່ ຫຼືອີ່ຫຍັງຫັ້ນນະ. ນີ້ເປັນລົດຕາງດິນໝົດເລີຍ ເຮັດໃຫ້ທາງຍຸບນະ. ເພາະວ່າແຖວນີ້ມັນຈະເປັນບຶງເປັນບວມ ຄືດັ່ງທີ່ໄດ້ເວົ້າມານະ ແລ້ວກໍເພິ່ນກໍຖົມຂຶ້ນມາຊື່ໆນະ. ແລ້ວກໍພື້ນດິນນີ້ນະ ມັນຍັງແບບ ມັນບໍ່ໄດ້ແຂງ ມັນບໍ່ໄດ້ແຂງປານໃດຫັ້ນນະ. ເຖິງວ່າຈະຖົມຈະອັດແໜ້ນແລ້ວ ແຕ່ວ່າມັນກໍມີໂອກາດທີ່ຈະຍຸບລົງໄປ ຖ້າເກີດວ່າລົດໜັກນະ. ເພິ່ນກໍເອົາດິນມາຖົມ ແລ້ວກໍອາດຈະບໍ່ໄດ້ມີແປງເທື່ອ ຊ່ວງນີ້ນະ ບໍ່ໄດ້ມີການປູຢາງຄືນເທື່ອຊີ້ນະ. ກໍອາດຈະຈົນຈະຖົມດິນບ່ອນຈຸດຫັ້ນແລ້ວກ່ອນ ແລ້ວກໍຈຶ່ງຈະແປງບາດດຽວແຫຼະ. ຄັນເອົາມາແປງຕອນນີ້ກໍລົດຕາງດິນມາ ກໍໜ້າຈະເຮັດໃຫ້ຍຸບຄືເກົ່າຫັ້ນນະ. ເພິ່ນກໍເລີຍປະໄວ້ແບບນີ້ ແຕ່ເພິ່ນກໍເອົາດິນເອົາຫຍັງມາຖົມແບບນີ້ເນາະ. ມື້ນີ້ກໍຫຼາຍຄົນຍັງບໍ່ທັນໄດ້ກັບໄປເຮັດວຽກເຮັດການເທື່ອນະ, ລົດກໍບໍ່ໄດ້ຫຼາຍປານໃດ. ປະມານນີ້. ນີ້ລົດຕາງດິນມາເປັນແຖວເປັນແຖວເລີຍ. ຕ້ອງໃຊ້ດິນຈຳນວນຫຼາຍນະ ໃນການມາຖົມ. ປາດ ທຸກຄົນ ແຊງກັນຂຶ້ນມາ ບໍ່ເຫັນທາງເລີຍໄດ໋ນີ້. ຄັນທາງຫຼັງ. ທາງຍຸບອອກໄປຈົນຮອດທາງອອກໄປພຸ້ນເລີຍນະ. ດຽວບ່າວດິນຈະພໍລະ ບໍ່ໄດ້ໄປຕໍ່ແລ້ວ, ດຽວຈະເຂົ້າໄປທີ່ບຶງທາດຫຼວງ, ເຂົ້າໄປທີ່ຕົວບຶງ. ເສັ້ນທາງໃນບໍລິເວນແຖວຕົວບຶງນີ້ກໍເປັນຝຸ່ນແດງແບບນີ້ເລີຍເນາະ. ກ່ອນໜ້ານີ້ກໍຄືຈະສວຍງາມ, ທາງບໍ່ໄດ້ເປັນຝຸ່ນແດງອີ່ຫຍັງແບບນີ້. ຫຼັງຈາກທີ່ວ່າເສັ້ນທາງເປ່ເພແລ້ວ ເພິ່ນເອົາດິນມາຖົມເນາະ, ກໍເລີຍເຮັດໃຫ້ແບບລົດເອົາດິນເຂົ້າມາໃນນີ້ ກໍເຮັດໃຫ້ແບບເສັ້ນທາງບໍ່ອັນນັ້ນປານໃດ. ກໍໃຫ້ເພິ່ນຖົມດິນແລ້ວ ແລ້ວບໍ່ ເພິ່ນຈຶ່ງຈະມີການທຳຄວາມສະອາດບາດດຽວບໍ່ ຫຼືປະມານນັ້ນແຫຼະ. ອັນນີ້ຈະເປັນສວນສະໜຸກທາດຫຼວງ. ບັນຍາກາດບຶງທາດຫຼວງໃນຊ່ວງຕອນ 4 ໂມງໃນຕອນນີ້ນະ ແດດຍັງຮ້ອນຢູ່ນະ. ກໍພຸ້ນແຫຼະ ແລງໆພຸ້ນແຫຼະ ຄົນຈະມາຍ່າງຫຼາຍນະ, ເພາະວ່າບຶງທາດຫຼວງນີ້ຈະມີຄົນມາຍ່າງອອກກຳລັງກາຍ ມາແລ່ນຫຼາຍເດ້. ປ້າດາວດິນມານີ້ກໍຈຸດປະສົງກໍຄືຈະມາຍ່າງມາແລ່ນອອກກຳລັງກາຍຢູ່ທີ່ບຶງທາດຫຼວງນີ້ແຫຼະ, ກໍເລີຍວ່າມາແວ່ຖ່າຍບັນຍາກາດໃຫ້ບັນດາທ່ານໄດ້ເບິ່ງກັນໄປກ່ອນ. ກໍດຽວຕອນແລງກໍຈະໄປຍ່າງອອກກຳລັງກາຍ, ຈະເລາະຢູ່ແຖວນີ້ແຫຼະ 4 ໂມງ, ດຽວຕື່ມຈັກໜ່ອຍ ຖ້າແດດບໍ່ແຮງແລ້ວກໍຊິໄປແລ່ນເນາະ. ອັນນີ້ເປັນເສັ້ນທາງວົງນອກຮອບນອກຫັ້ນນະ, ວົງໃນກໍຈະເປັນເສັ້ນທາງຕິດກັບຕົວບຶງຢູ່ໃນພຸ້ນ. ຄົນກໍເລີ່ມມາແລ້ວນະ, ເລີ່ມມາແລ້ວ, ລົດມາຈອດໄວ້ເພື່ອຈະອອກໄປອອກກຳລັງກາຍຫັ້ນນະ. ເພິ່ນກໍເອົາລົດມາຈອດໄວ້ ກໍອອກກຳລັງກາຍ. ໂອ້ ງາມຂະໜາດເລີຍ. ດຽວບ່າວດິນກໍຈະຈອດໄວ້ບ່ອນຮົ່ມແຖວໆນີ້. ດອກຝາງແດງກຳລັງບານເດີທຸກຄົນ, ບາງສ່ວນກໍກຳລັງບານ, ແຕ່ຍັງມີແບບສ່ວນໃຫຍ່ໆໜຶ່ງກຳລັງຕູມຢູ່. ຕື່ມຈັກໜ່ອຍຈຶ່ງຈະບານນະ, ຖ້າມັນບານໝົດນີ້ ຄວາມຊິງາມ. ດອກຝາງແດງ, ແຕ່ວ່າອັນນີ້ບໍ່ໄດ້ເປັນສີແດງເດ້, ເປັນສີເຫຼືອງ. ສີນີ້ກໍງາມ, ສີນີ້ກໍງາມ. ຕົ້ນພຸ້ນດອກບັກຫຼາຍລະ, ຕົ້ນພຸ້ນ. ບນີ້ ກຳລັງຕູມກັນເນາະ ດຽວຈັກໜ້ອຍມັນບານທົ່ວໄປໝົດ ນີ້ຄວາມສີງາມ. ນີ້ ອັນນີ້ບັນຍາກາດ ກໍເປັນຕາມາຍ່າງມາແລ່ນອອກກຳລັງກາຍຫຍັງປະມານນີ້. ອັນນັ້ນຄົນຈະໄປຫຼາຍຢູ່ເສັ້ນໃນ ຄົນຈະໄປຫຼາຍຢູ່ເສັ້ນໃນ ດຽວເຮົາກໍຈະໄປເສັ້ນໃນນະ ດຽວຈະໄປຍ່າງເລາະເບິ່ງ ດຽວຈະຖ່າຍບັນຍາກາດໃຫ້ເບິ່ງເລັກໆນ້ອຍໆນະ ບາງຈຸດບາງບ່ອນຫັ້ນນະ. ບັນຍາກາດດີແຮງ ແຕ່ວ່າຝົນກຳລັງມາຕອນນີ້. ອັນນີ້ຄືເສັ້ນໃນນະ ເສັ້ນຮອບ ອ້ອມຮອບຕົວບຶງ. ດຽວພາໄປເບິ່ງບຶງ ຄັກແຮງເດ້ບັນຍາກາດນີ້. ກີ້ນີ້ໄປລອງແລ່ນຢູ່ຈຸດນີ້ ມັນຈະມີລົມພັດຈາກນ້ຳຂຶ້ນມານະ. ເຂົາເຈົ້າມາຕຶກເບັດ. ອັນນີ້ຄືຕົວບຶງທາດຫຼວງ ງາມເລີຍ. ແລ້ວກໍບັນຍາກາດ ມາແລ່ນໄດ້ ມາແລ່ນມາຍ່າງອ້ອມບຶງນີ້ກໍໄດ້ ຈະມີທາງຍ່າງອ້ອມໄປພຸ້ນ. ແຕ່ຄົນສ່ວນຫຼາຍເຂົາເຈົ້າກໍຊິໄປຍ່າງຢູ່ທາງພຸ້ນ. ເມື່ອກ່ອນຈະບໍ່ມີທາງນະ ຈະມີແຕ່ອັນໂຕທາງຍ່າງອ້ອມບຶງນີ້ ຄົນກໍຈະມາຍ່າງຢູ່ນີ້. ອາກາດສົດຊື່ນຂະໜາດເລີຍ ແຕ່ວ່າຝົນຕົກລົງມາປ່ອຍໆແລ້ວຕອນນີ້. ເຮົາບໍ່ກ້າຍ່າງໄປໄກລົດນະຕອນນີ້ ຢ້ານຝົນຕົກໜັກ ຢ້ານຝົນຕົກແຮງ. ເຮົາຕ້ອງປ່ຽນໄປຫຼາຍຄັນ. ໂອ້ ຕົກແຮງເຕີບແລ້ວນີ້ຝົນ. ບັນຍາກາດ ເຢັນສົດຊື່ນເລີຍ. ອັນນີ້ເພິ່ນກໍໜ້າຈະເປະເຮັດອັນຫຍັງກໍອອກໄປຊີ້ນະ ເຮັດອອກໄປເພື່ອໄປຊົມວິວໄປຫຍັງປະມານນັ້ນ. ຍັງບໍ່ທັນເຮັດນະ ຢູ່ຈຸດນັ້ນບໍ່ມີເຮັດ. ຄັກຫຼາຍ ຄັກຫຼາຍ ນະຄອນຫຼວງວຽງຈັນເຮົາກໍມີແບບນີ້ເດີນີ້ ຄືກັບທະເລເລີຍ ມາຍ່າງມາທ່ຽວມາເລາະກັນໄດ້ນະ. ໂດຍສະເພາະຕອນແລງຄົນກໍຈະຫຼາຍ ຕອນເຊົ້າກໍຄົນກໍຫຼາຍເຊັ່ນດຽວກັນ ຄັກໆແບບນີ້. ຝົນມາປ່ອຍໆ ກໍແລງໆແລ້ວຕອນນີ້. ບໍ່ໄດ້ດີວ່າຈະຍ່າງຢູ່ນີ້ຈົນຄ່ຳ ຍ່າງໄດ້ແຕ່ຮອບດຽວແລ້ວຫິວເຂົ້າແລ້ວນະກ່ອນ. ມື້ນີ້ຫັ້ນກິນເຂົ້າສວຍໄວເນາະ ຕັ້ງແຕ່ 10 ໂມງ 11 ໂມງກິນເຂົ້າສວຍຫັ້ນນະ. ຕອນແລງກໍເລີຍວ່າຫິວໄວ ມາຍ່າງແລ້ວກໍຫິວເລີຍ ກໍເລີຍວ່າຈະກັບລະ ດຽວໄປຫາຫຍັງກິນກ່ອນ. ກໍບັນຍາກາດກໍປະມານນີ້ເນາະ ຢູ່ທີ່ບຶງທາດຫຼວງ. ມື້ນີ້ຝົນຕົກນະ ຝົນຕົກປ່ອຍໆ ຫາ ເມື່ອກີ້ນີ້ກໍຕົກແຮງກວ່ານີ້ໜ້ອຍໜຶ່ງ ກໍເລີຍເຮັດໃຫ້ຄົນບໍ່ມາຫຼາຍພໍປານໃດ ແລ້ວກໍຄົນສ່ວນໜຶ່ງກໍໜ້າຈະຍັງບໍ່ທັນກັບມາແຕ່ຕ່າງແຂວງເນາະ ກໍໄປຫຼິ້ນບຸນປີໃໝ່ກັນ. ຫຼາຍໆຄົນໜ້າຈະຍັງຕິດຢູ່ຫຼວງພະບາງເນາະ ລົດໄຟກໍເຕັມ ປີ້ຍົນກໍເຕັມ. ກໍອາດຈະມື້ນີ້ບໍ ມື້ນີ້ ມື້ອື່ນ ມື້ຮື ກໍຍັງມີຫຼາຍມື້ຢູ່ເນາະ ທີ່ຈະມີເວລາກັບມາສູ່ວຽກສູ່ງານກັນຕໍ່ຫັ້ນນະ. ມື້ນີ້ກໍວັນສຸກ ມື້ຖ່າຍວິດີໂອນີ້ ກໍມື້ອື່ນວັນເສົາ ວັນອາທິດນີ້ ກໍແຮງເລີຍເນາະ. ກໍອາດຈະເລາະທ່ຽວທາງພຸ້ນອີກຕື່ມຈັກມື້ສອງມື້ກໍໄດ້ເນາະ ວັນອາທິດຄ່ອຍກັບກໍໄດ້ ແຕ່ຕ້ອງຈອງປີ້ລົດໄຟ ປີ້ຍົນໄວ້ໄດ໋. ຕາເວັນກໍກຳລັງຈະຕົກດິນ. ຝົນຕົກຫຼາຍບ່ອນເລີຍໃນມື້ນີ້ ທາງຫຼວງພະບາງ ທາງທ່າແຂກ ຝົນຕົກ ທັງຕົກທັງລົມ. ເສຍດາຍໝາກມ່ວງເດ້ເນາະ ໝາກມ່ວງຫຼົ່ນກັນຫຼາຍ ລົມແຮງຫັ້ນນະ. ກໍຈະເທົ່ານີ້ເດ້ ດຽວປ້າດຳດິນຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້. ຂໍຂອບໃຈບັນດາທ່ານທີ່ເຂົ້າມາຮັບຊົມໃນວິດີໂອນີ້. ກໍພາມາອັບເດດເບິ່ງບຶງທາດຫຼວງເນາະໃນຊ່ວງນີ້. ກໍໄປພົບກັນວິດີໂອຕໍ່ໄປເດີ. ສຳລັບວິດີໂອນີ້ ຜູ້ໃດມີຂໍ້ມູນກ່ຽວກັບບ່ອນຈຸດທີ່ປ້າດຳດິນເລີ່ມຕົ້ນຖ່າຍວິດີໂອ ວ່າເຂົາເຈົ້າຊິເຮັດເປັນສະໜາມກອບ ຫຼືວ່າຈັ່ງໃດນະ ລອງຄອມເມັນບອກກັນໄດ້ເດີເນາະ. ກໍບໍ່ຮູ້ ບໍ່ມີຂໍ້ມູນອີ່ຫຼີ ແຕ່ວ່າມາອັບເດດເບິ່ງບັນຍາກາດ ໃຫ້ບັນດາທ່ານໄດ້ເບິ່ງກັນ. ກໍຈົບໄວ້ແຕ່ພຽງເທົ່ານີ້ລະ ໄວ້ພົບກັນວິດີໂອຕໍ່ໄປ. ສຳລັບວິດີໂອນີ້ ສະບາຍດີ.